ອອກມາປະກອບສ່ວນໄດ້ພີ່ນ້ອງເອີຍ. ຈະບອກວ່າເດີພີ່ນ້ອງເດີ ດຽວເພິ່ນຊິເອົານີ້ ລຳຖວາຍໃຫ້ບັດນີ້. ແລ້ວກໍຂໍຮຽນເຊີນທັງທ່ານອຸດອນ ແລ້ວກໍທ່ານນາງນົນ ແລ້ວກໍທ່ານນາງທອງ ທ່ານນາງນາງ ທ່ານນາງນຸ່ນ ແລະກະທ່ານນາງແພວາ ຢູ່ໝ່ອງໃດແຈໃດ ຮຽນເຊີນປາກົດກາຍຂຶ້ນຕໍ່ໜ້າເວທີພີ່ນ້ອງເອີຍ. ໂດຍ ຮຽນເຊີນເດີ. ເຈົ້າ ຂ້າພະເຈົ້າຈະພິຈາລະນາເດີ. ເຈົ້າ ເຈົ້າ ສະບາຍດີ. ສະບາຍດີ. ເຈົ້າ ເຈົ້າ. ເຈົ້າ. ນ້ອງແພວາກຳລັງແຍກມາຢູ່. ເຈົ້າ ທາງນ້ອງແພວາ ນ້ອງມາເດີ ທາງນ້ອງແພວາເດີ. ໄປພົ້ນນະແມ່ນະ ໄປພົ້ນນະແມ່ ຊື່ເຈົ້າໄດ້ຫະ. ອັນນີ້ທາງອາຈານ ເອົາຊື່ລຸ້ນນະ ໄຊຍະວົງເພິ່ນກໍຍັງຫຼຽວເບິ່ງຢູ່. ໄປໂລດນະ. ເອົາ ເພິ່ນຊິອອກໄປນຳຫຼັງດອກ ຜູ້ນີ້ກໍໄດ້. ທາງເຈົ້າພາບໃຫຍ່ໃຈດີບັດນີ້. ບັນຍາກາດໃນງານ ບັນຍາກາດໃນງານນ້ອງ ເຈົ້າ ດອກນ້ອງສົມຫວັງ ກໍຊິໄດ້ຈັດສາມຮອບຊ້ອນເພິ່ນວ່າ. ເຈົ້າ. ເອົາ ຮ້ອນນະ ບໍ່ຮ້ອນນະພີ່ນ້ອງເອີຍ. ແຕ່ບໍ່ ປະທານຄຳປັງ ໄຊຍະວົງບັດນີ້. ເຈົ້າ ເຈົ້າ ອັນນີ້ແມ່ນເຈົ້າພາບໃຫຍ່ໃຈດີ ເພິ່ນຊິອອກໄປນຳຫຼັງດອກ. ຜູ້ຂ້ານີ້ກໍໄດ້ ເພິ່ນວ່າ ເອີ ກ້າວອອກໄປແລ້ວວ່າຊັ້ນ. ກຳລັງອັນຈັດລອບລຳວົງ ທາງນັ້ນແຂກກຳລັງຍ່າງມາ. ເອົາ ຮຽນເຊີນ ຮຽນເຊີນ ທ່ານອາຈານຄຳປັງ ໄຊຍະວົງ ທ່ານຄຳປັງ ໄຊຍະວົງເດີພີ່ນ້ອງເດີ. ເຈົ້າ ເອົາເປັນລຳຕັ້ງໄຫວ້ສາກ່ອນ. ໄຫຼເຂົ້າແຂນ ເງິນແສນໄຫຼເຂົ້າບ້ານ ເງິນລ້ານໄຫຼເຂົ້າກະເປົາເດີພີ່ນ້ອງເດີ. ເຈົ້າ ເອົາ ເຂົ້າຈັກໂຕຈັກຕັງສາກ່ອນບັດນີ້. ເອົາ ຟັງເພງຟັງລຳຈາກທາງພວກເຮົາສາກ່ອນ. ສີຫຍັງແຫຼະ ສີແດງໆ ບໍ່ ຫຼືສີສົ້ມນີ້ເນາະ. ມາຈາກສະຫະລັດອາເມລິກາ ມາເປັນລູກໃນບ້ານ ບ້ານໃນສວນຂອງບ້ານໂຄກໃຫຍ່ເນາະ ພີ່ນ້ອງເຮົາເນາະ. ຜູ້ໃດຢາກຖ່າຍຮູບນຳເພິ່ນ ຫຼືວ່າມີແນວເວົ້າແນວວ່າກັບເພິ່ນກໍລົມເພິ່ນໂລດເດີ. ຜູ້ໃດເປັນພາສາອັງກິດກໍລົມພາສາອັງກິດກໍໄດ້ I love you ເພິ່ນກໍເຂົ້າໃຈຢູ່. ພີ່ນ້ອງບ້ານເຮົາມ່ວນຊື່ນນຳກັນເດີ ໃຫ້ຮັກໃຫ້ແພງກັນເດີ. ໄປພຸ້ນກິນປາ ມາພີ້ກິນເຂົ້າ ພີ່ນ້ອງເອີຍ. ກິນໃຫ້ແຊບໃຫ້ນົວຕາມອັດທະຍາໄສຂອງເຮົາເນາະ. ກິໂລບ້ານເຮົານະແມ່ນອາຫານການກິນກັນ ຄືເຮົາເຫັນນະເນາະ. ແຊບບໍ່ນົວກະກິນໄປນຳກັນນີ້ແຫຼະ. ເຕັກນິກກວດກິນນີ້ພີ່ນ້ອງເອີຍ ກະລຳວົງສາມັກຄີຮອບຕໍ່ໄປ ກະຊິໄດ້ຈັດເປັນລອບມອບເປັນກຽດ ມອບໝາຍປາຍທາງພິເສດ ພິເສດ ແນມໃຫ້ເດີ ໃຫ້ທາງພີ່ນ້ອງທາງບ້ານໂຄກປ່າຫວາຍ ທັງເຈ້ຂານ ເຈ້ພິກ ແລ້ວກະເຈ້ສອນ ເຈົ້າບ່າວ ແລ້ວກະແມ່ສີ ລໍເຈົ້າສາວເບິ່ງໂລດ ສະຫະພັນແມ່ຍິງບ້ານໂຄກປ່າຫວາຍ. ເຕັ້ນລຳວົງບໍ່? ຟ້ອນລຳວົງບໍ່? ຫາເຈົ້າສາວກ່ອນບໍ່? ຮອບເຈົ້າສາວ ເຂົາເພິ່ນຮ້ອງເທົ່າໃດເທື່ອແລ້ວບໍ່ເຫັນເຈົ້າສາວ ເພິ່ນກໍເລີຍຈັດເອງ. ຈັດແຕ່ເພິ່ນ ຮ້ອງບໍ່ ມັນເມື່ອຍຖ້າເລີຍ. ໂອ້ຍ ແຕ່ງໜ້າຢູ່ຫວາ? ນຸ່ງຊຸດແລ້ວຕອນນີ້ນະ. ໂອ້ ໃກ້ລະ ໃກ້ລະ ອົດໃຈໄວ້. ເຫັນເພິ່ນຈົ່ມຢູ່ ໂອ້ຍ ຈັກຊິບໍ່ຈ້າງເດ້ຫວາ. ເອົາແທັກຊີຈ້າງເທື່ອດຽວ ແລ້ວກໍພ້ອມດ້ວຍ ມັນໂດນ ພີ່ນ້ອງເອີຍ ແຕ່ງຕອນເຊົ້າແລ້ວແລ້ວເລີຍຊິ ນາຍບ້ານເຕ້ຍ ຍັງງ່າຍ. ໂອ້ ແມ່ນໆ ນີ້ ອັນນີ້ຈ້າງເປັນສອງຕອນ ພິຍະວົງ ແລະ ທ່ານຄຳວົງ ໄຊຍະວົງ ຜູ້ເປັນເຈົ້າພາບ ເຕີມເອົາແລ້ວກໍຢ່າເນາະ. ຢູ່ທາງໃດ ທາງໂຕະທາງຫຼັງໃດ ກໍຄືກັນນະ ໄປລົບຕົວເກົ່າແລ້ວກໍມາໃສ່ໃໝ່. ໂອ້ ລົບບໍ່ໝົດແລ້ວໃສ່ໃໝ່. ແລ້ວກໍຮຽນເຊີນ ທັງຄະນະຮາກຖານບ້ານໂຄກໃຫຍ່ ທັງນາຍບ້ານສີທາ ດວງມາໄລ ນາຍບ້ານບຸນເຄືອບ ຍອດມະນີ ແລ້ວກໍທັງນາຍບ້ານຄຳໃສ ແລ້ວກໍນາຍບ້ານຈັນທາລາ ໄຊຍະວົງສາ ແລ້ວກໍນາຍບ້ານບຸນເລັນ ບຸດທະຫົງ ຢູ່ທາງ ດັ່ງໃດ ອະນຸຍາດບັດຄຳເດີພີ່ນ້ອງເດີ. ແລ້ວກໍພ້ອມດ້ວຍທັງອ້າຍນ້ອງ ປກສ ປກສ ທຸກພາກສ່ວນ ອ້າຍນ້ອງ ປກສ ອ້າຍນ້ອງ ປກສ ປ້ອງກັນຊາດ ປ້ອງກັນຄວາມສະຫງົບ ຢູ່ບ່ອນໃດແກ່ໃດ ພ້ອມດ້ວຍທີມງານໝູ່ຄະນະຂອງທ່ານ ພາຍໃນໂຕະໃນຕັ່ງ ພິເສດກໍແລ້ວກັນເດີພີ່ນ້ອງເດີ. ທາງນາຍບ້ານ ຮຽນເຊີນເດີນາຍບ້ານເດີ ນາຍບ້ານບຸນເຄືອບ ຍອດມະນີ ແລ້ວກໍນາຍບ້ານສີທາ ດວງມາໄລ ແລ້ວກໍນາຍບ້ານ ຖ່າຍຮູບບໍ່? ບຸນເລັນ ບຸດທະຫົງ ເຊີນ ເຊີນເລີຍ. ຂໍເຊີນເປັນກຽດພີ່ນ້ອງເອີຍ. ຖ່າຍຮູບໃຫ້ເພິ່ນແດ່. ແລ້ວກໍພ້ອມດ້ວຍທັງນາຍບ້ານຈັນທາລາ ໄຊຍະວົງສາ ເພິ່ນມາຮອດຈອດເຖິງແລ້ວພີ່ນ້ອງເອີຍ. ຂໍຮຽນເຊີນ ເຈົ້າ. ຂໍຮຽນເຊີນພີ່ນ້ອງເດີ ທາງຕະຫຼາດເວທີ ເອົາລະໄປນະ ເພື່ອເປັນກຽດໃຫ້ທ່ານເຈົ້າພາບເຈົ້າການເຈົ້າງານ. ຢູ່ໃນຂັ້ນຕອນງານທີ່ວ່າຄົນກຳລັງຫຼັ່ງໄຫຼມາເນາະຕອນນີ້ ເພາະວ່າ 4 ໂມງຍັງແລ້ວ. ຂໍຮຽນເຊີນ ມາໂຊນນີ້ກໍເຈົ້າບ່າວຮັບແຂກເອງ ກິນເຫຼົ້າເອງເນາະ ເຈົ້າສາວລໍໄປກ່ອນ ຄົນງາມມານຳຫຼັງ. ຮຽນເຊີນ ຮຽນເຊີນ ເລືອກເອົາເລີຍຕາມໃຈ. ເປັນກຽດຕົບມືສວດໆໃຫ້ເພິ່ນເດີພີ່ນ້ອງ. ໂຊນໃດ ຫຼືວ່າອັນນີ້ບໍ່? ຈັກໜ້ອຍມັນກໍຮົ່ມໄດ໋ ບໍ່ແດດເລີຍ ຈັກໜ້ອຍກໍຮົ່ມໄດ້ເຮີ້ຍ ຫຼືວ່າໂຕນີ້ກໍໄດ້ນີ້. ອອກມາອີກ ອອກມາອີກພີ່ນ້ອງເອີຍ ຍັງຫຼາຍທ່ານຢູ່. ຂໍຮຽນເຊີນເດີພີ່ນ້ອງເດີ. ຮຽນເຊີນທັງນາຍບ້ານຈັນທາລາ ໄຊຍະວົງສາ ແລະກໍນາຍບ້ານສີທາ ດວງມາໄລ ນາຍບ້ານບຸນເຄືອບ ຍອດມະນີ ແລະກໍນາຍບ້ານບຸນເລັນ ບຸດທະຫົງ. ຮຽນເຊີນພິເສດຕົບມືໃຫ້ທາງນາຍບ້ານເພິ່ນເດີພີ່ນ້ອງ. ເຈົ້າ ຮຽນເຊີນ ຮຽນເຊີນ ທາງຄະນະບ້ານເຮົາ ຄະນະປົກຄອງບ້ານໂຄກໃຫຍ່. ໃຈ ມາຈັກຈອກບໍ່? ຕຳກັນເລີຍ ເອົາໂລດແຫຼະ. ຮຽນເຊີນເດີພີ່ນ້ອງເດີ ຫຼາຍ ຂອບໃຈຫຼາຍໆ ຂອບໃຈຫຼາຍ ໆ ມັນຫຼາຍວຽກເດ້. ເຈົ້າ ຕົບມືໃຫ້ທາງນາຍບ້ານສີທາ ດວງມາໄລນະພີ່ນ້ອງ ຕົບມືໃຫ້ເພິ່ນແດ່. ເຈົ້າ ຮຽນເຊີນເດີນາຍບ້ານເດີ ຮຽນເຊີນເດີ ທາງກະດານເວທີພີ້ລະ ອອກມາອີກພີ່ນ້ອງເອີຍ. ທາງທ່ານນາຍບ້ານບຸນເລັນ ບຸດທະຫົງ ຮຽນເຊີນຕົບມືເປັນກຽດໃຫ້ທາງນາຍບ້ານໃຫຍ່ເພິ່ນພີ່ນ້ອງເອີຍ. ຮຽນເຊີນ ຮຽນເຊີນ ແລ້ວກໍພ້ອມດ້ວຍຄູ່ພ້ອນຂອງເພິ່ນ ທາງພັນລະຍາເພິ່ນ ທາງທ່ານນາງກອງມະນີວ່າຊັ້ນ. ເຈົ້າ ຮຽນເຊີນເດີ. ຄັນເຈົ້າຊິຍ່າງຂຶ້ນໄປເທິງຫັ້ນນະ ທາງນາຍບ້ານກໍອອກມາແລ້ວ ທາງນາຍນ້ອງ ປກສ ປກສ ກໍຍັງບໍ່ອອກມາຢູ່ບັດນີ້. ໂອ້ຍ ຖືກຕ້ອງ. ເຈົ້າບໍ່ຢາກ ເຈົ້າບໍ່ຢາກເຂົ້າ ທາງນາຍບ້ານ ທາງອັນ ປກສ ປກສ ໄປມື້ນີ້ ບໍ່ກິນເຂົ້າເບິດມື້. ຂໍຮຽນເຊີນທາງນາຍນ້ອງ ປກສ ປກສ ທຸກພາກສ່ວນ. ອັນນັ່ງຢູ່ໄກ ທາງໂຄສົກກໍແນມບໍ່ເຫັນເລີຍນີ້. ຮຽນເຊີນເດີ ທາງທ່ານຍົງ ພີ່ນ້ອງເອີຍ ຕົບມືທາງທ່ານຍົງອີກເທື່ອໜຶ່ງແດ່. ໄຫຼ ໄຫຼລົງ. ເຈົ້າ ເອົາເບິດແລ້ວບໍ່ ເບິດແລ້ວບໍ່ບັດນີ້? ຍັງຢູ່ ທາງນາຍບ້ານເຕ້ຍ ສຸດີ ປີຍະວົງ ວ່າຊັ້ນ ມື້ນີ້ກໍໄດ້. ຂໍຮຽນເຊີນເດີບັດນີ້. ຂໍຮຽນເຊີນທ່ານນາຍບ້ານເຕ້ຍ ສຸດີ ປິຍະວົງ ນາຍບ້ານບ້ານໂຄກປ່າຫວາຍ ພີ່ນ້ອງເອີຍ. ຈັກໜ້ອຍລະ ມັນເຂົ້າກ້ອງເຮົາໄປຄືບໍ່ຍິ້ມວ່າຊັ້ນເນາະ. ແຂກເຮົາມາໃໝ່ນີ້ ນັ່ງໂຕະນັ່ງຕັ່ງເດີ ບໍ່ແມ່ນນັ່ງໂຕະນັ່ງຕັ່ງ. ໂອ້ ຂຶ້ນໄປນັ່ງໂຕະ ໂຕະຫັກໄດ໋. ກ່ອນອື່ນຂໍນັບຖືຮັກແພງບັນດາແຂກ ທັງບ້ານໃກ້ບ້ານໄກເນາະ. ມີຫຍັງກໍນັ່ງຕັ່ງເດີ. ນັ່ງໂຕະມັນຫັກໄດ໋. ໂອເຄ ຮັບປະທານອາຫານໃຫ້ຕາມອັດທະຍາໄສເດີ ມີແນວໃດຂາດຕົກບົກຜ່ອງ ຂໍໂທດຂໍອະໄພນຳເນາະ. ເບິດແລ້ວບໍ່ວະ? ສູງໃຫຍ່ລົມບໍ່ແຮງ. ຖ່າຍຮູບກ່ອນໄດ້ເດີ ຖ່າຍຮູບກ່ອນໄດ້. ໃຫຍ່ຢູ່ ລົມບໍ່ແຮງ. ສູງໃຫຍ່ຢູ່ ລົມບໍ່ແຮງ. ປັດຈຸປັດໄຈເນາະ ມີພີ່ນ້ອງເຮົາມາສະໜັບສະໜູນ ມາຮັກມາແພງ ກໍມີຫຼາຍເຂດຫຼາຍແດນເນາະ ມາທາງພຸ້ນແດ່ ຫ້ວຍເມົາ ກຸດແຂ ເຈົ້າບ່າວເຈົ້າສາວພ້ອມແລ້ວ. ປກສ ເມືອງ ປົກຄອງເມືອງເພິ່ນກໍມາແລ້ວ. ແຕ່ເພິ່ນຈັກຢູ່ໃສເດ້ ບໍ່ໄດ້ນຸ່ງເຄື່ອງແບບ. ມາເດີ ງາມໆ ໜຶ່ງ ສອງ ສາມ. ຄັນວ່າບ່ອນໃດຂາດຕົກບົກຜ່ອງ ກໍຂໍໂທດຂໍອະໄພເດີ ພີ່ນ້ອງບ້ານເຮົາ. ຕາມເປົ້າໝາຍນີ້ກໍວ່າໝົດຄືນແລ້ວມື້ນີ້ນະ ໝົດຄືນ. ຖ້າວ່າຍາດຕິພີ່ນ້ອງເຮົາຢູ່ຮ່ວມກັນ ວ່າຊັ້ນຊະ ຄັນບໍ່ຢູ່ຮ່ວມກັນແລ້ວກໍ 6 7 ໂມງກໍເລີກເນາະ ວ່າຊັ້ນຊະ. ຜູ້ໃດຢາກຖ່າຍຮູບໄປຖ່າຍເດີ ນຳຫຼານເຂີຍຂ້ອຍເດີ. ເສື້ອສີແດງໆນະ. ຄັນຜູ້ໃດເປັນພາສາອັງກິດ ຈະເວົ້າວ່າເພິ່ນເບິ່ງ I love you ເພິ່ນເຂົ້າໃຈໂລດນັ້ນນະ. ຜູ້ເວົ້ານີ້ ເມຍບໍ່ທັນມີ. ຊວນເພິ່ນນັ່ງ ອໍ ຖ່າຍຮູບກັນບໍ່? ເວົ້າຫຼາຍກໍນັ້ນໄດ໋ເນາະ ຄົງເປັນໄດ໋. ຢູ່ໃນຂັ້ນຕອນເຈົ້າບ່າວເຈົ້າສາວ ຖ່າຍຮູບກັບແຂກ ແຂກຮັບເຊີນ. ເອົາ ເປີດເພງໂລດ ໃຫ້ມັນຊູສີກັບເຈົ້າບ່າວເດີ. ໂອ້ ຫຼາຍຢ່າງເນາະ. ຖ່າຍແນວໃດກໍໄດ້ແລ້ວວະ ໃຫ້ມັນຊູສີກັບເຈົ້າບ່າວເນາະ. ເອົາກ້ອງໃດກ່ອນນີ້ ຕາເລ່ເດ້. ເຄີຍເຮົານີ້ເກີດຢູ່ວັດໄຕເດີ ແຂວງວຽງຈັນ. ກ້ອງນີ້ເດີເປັນຫຼັກເດີ. ແຕ່ວ່າເພິ່ນນີ້ໄປໃຫຍ່ຢູ່ອາເມລິກາ ເພິ່ນມາຢ້ຽມຢາມແລ້ວກໍມາເປັນລູກເປັນຫຼານຂອງພໍ່ບ້ານຕາແສງຢູ່ບ້ານເຮົານີ້ແລ້ວ. ມີຫຍັງກໍນຳເພິ່ນເນາະ ເພິ່ນນີ້ຊິໄປປະກອບສ່ວນເງິນເຮັດທາງໄດ໋ ປະກອບສ່ວນໃຫ້ພໍ່ບ້ານນີ້. ກໍຫຼາຍເດ້ ຫຼາຍເດ້ ເພິ່ນບອກວ່າ ຊົ່ວໂມງວັນ ບໍ່ໄດ້ຖ່າຍກັບເຈົ້າບໍ່? 3-4 ແສນກີບນີ້ນະ. ຜູ້ບ້ານນັ້ນຈັນທະລານີ້ກໍເປັນເຈົ້າໂພດໃຫຍ່ເດ້. ຜູ້ເວົ້ານີ້ກໍເຖົ້າໃຫຍ່. ເມົາແລ້ວຟ້ອນໄດ້ເດີ ຟ້ອນໃຫ້ເມຍກໍໄດ້. ຂອບໃຈເດີ. ຕາມທີ່ກໍວ່າຜູ້ໃດຊິໄດ້ເລີກ ແຕ່ວ່າອີງຕາມມັນຍາດ ຕະຫຼອດພີ່ນ້ອງເຂົາວ່າ 7-8 ໂມງ 9 ໂມງເລີກແລ້ວກໍ ເອົາ ໃສ່ຜູ້ຮັບແຂກ ອັນເພິ່ນບອກໃຫ້ໂຕມອບເບຍວະ ຄືວ່າບອກໃຫ້ເຈົ້າພາບມອບເບຍວະ ເພິ່ນປະກາດກິນ ເຈົ້າພາບມອບເບຍໃຫ້ອັນພໍ່ບ້ານ ຄົນລະ ແມ່ນລະວະ? ເຈົ້າພາບມອບເບຍໃຫ້ພໍ່ບ້ານລະວະ? ວັນນີ້ບໍ່ເພິ່ນປະກາດ ວັນນີ້ບໍ່ເພິ່ນປະກາດວ່າ ອັນ ມອບເບຍໃຫ້ບໍ່? ມອບເບຍໃຫ້ເຈົ້າພາບບໍ່ມື້ນະ? ມອບເບຍໃຫ້ອັນພໍ່ບ້ານບໍ່? ໄປນະແມ່ ເພິ່ນຮ້ອງຫຼາຍເທື່ອແລ້ວ ກົດກາຍກາງເວທີເທົ່າໃດເທື່ອຍັງບໍ່ປາກົດຢູ່. ເງິນຜົມບໍ່? ເພິ່ນແມ່ໄປມອບນະ ໄປນຳເພິ່ນ ເພິ່ນວ່າຢາກໄດ້ເງິນ ມອບເບຍ ມອບເບຍໃຫ້ພໍ່ບ້ານ ບໍ່ຫຼາຍດອກ ບາງເທື່ອ ຄົນລະລັງ ບໍ່ໄດ້ຊື້ກາເຟນີ້ນະ ກາເຟ ອັນນີ້ໄປແລ້ວແຫຼະ ໄປ ຮ້ານເຈ້ເປົານີ້ກໍຂາຍ 25 ພັນ ມອບເບຍໃຫ້ເພິ່ນເບິ່ງເວີຍ. ນີ້ເພິ່ນນີ້ເປັນເຈົ້າເຫຼົ້າບ້ານໂຄກໃຫຍ່ນີ້ ຫົວໜ້າໃຫຍ່ເດ້ນີ້ເນາະ ເພິ່ນນີ້ພັນຕີຜູ້ໃດບໍ່ແມ່ນທຳມະດາເດ້ ບໍ່ແມ່ນກຳປັ່ນຕີເດ້ ຍັງຫຼາຍຢູ່ເດ້ ເຂົາຍົກໄປ ເຈົ້າມີແຕ່ຖ້າໄປຖ່າຍຮູບ. ຂ້ອຍເຂົ້າ ຂ້ອຍນີ້ງົວນະ ມື້ນີ້ງົວຂ້ອຍກໍບໍ່ໄດ້ເຂົ້າຮຽນນະ. ເປັນກຽດບໍ່ ກຽດເຊີນເນາະ ທາງເຈົ້າພາບເຈົ້າສັດທາເພິ່ນນີ້ ມີເບຍໜຶ່ງລັງ ແຖມເງິນເພິ່ນເດີ ພໍໄດ້ເພິ່ນຊື້ກາເຟນີ້. ເຈົ້າ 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 ດຽວ ເຈົ້າພາບເພິ່ນມອບເບຍໜຶ່ງລັງໃຫ້ທາງນາຍບ້ານ ແລະ ເລຂາເພິ່ນນີ້ ແລະ ເຈົ້າບ່າວເຈົ້າສາວອີກ ມອບອີກໜຶ່ງລັງຕິນີ້. ຊິແມ່ນຕິບໍ່? ໂອ້ຍ ປັນຜູ້ຂ້ານີ້ເດີ ເອົາເງິນໃຫ້ເພິ່ນໃນຮ້ານເຄີຍ ເພາະເພິ່ນຊື້ກາເຟ ຊື້ຢາສູບ ເພິ່ນຢາດອກ. ໂດຍ ເຈົ້າ ເອົາ ໃຫ້ຮັກໃຫ້ແພງກັນເດີ ເພິ່ນວ່າ ບໍ່ ຕ້ອງໃຫ້ຫຼາຍແທ້ເນາະ. ໂອ້ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10 ບໍ່ ເພື່ອເພິ່ນຫຼິ້ນສົງການເດີ ບຸນ ເດ້ ແລ້ວກະທາງເຈົ້າພາບເພິ່ນມອບໃຫ້ໜຶ່ງລັງ ແລ້ວກະເຈົ້າບ່າວເຈົ້າສາວອີກມອບໃຫ້ໜຶ່ງລັງ ໃຫ້ເລຂາໜ່ວຍພັກເຮົາ ໃນບ້ານໂຄກໃຫຍ່ເຮົານີ້ ມອບໃຫ້ເພິ່ນແດ່ ເຈົ້າ ເຈົ້າ ຍົກໃຫ້ເພິ່ນແດ່ ຕາເປັນສອງລັງເນາະພີ່ນ້ອງ ຈັດລະບຸກໃຫ້ເພິ່ນເລີຍ ໂດຍ ສາມຮອບຊອດເດ້. ເອົາສອງລັງກໍສອງຮອບບໍ່ໄດ້ຕິ? ໄດ້ຢູ່ ທັງຮອບທີ່ຈະເອົານີ້ເດ້. ເຈົ້າ ເຈົ້າ ອໍ ໂທ້ ໂດຍ ເອົາລຳຖວາຍເພິ່ນອີກ ບັດນີ້ ທາງຕິລິງເອົາໃຫ້ເພິ່ນແດ່ ເຈົ້າ ເຈົ້າ. ເຈົ້າວ່າຫຼານເຂີຍຂ້ອຍນີ້ງາມບໍ່? ເຈົ້າ ງາມບໍ່? ງາມ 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 ໂດຍ ກໍໄດ້ ງາມ ບັດນີ້ທັງເຈົ້າບ່າວເຈົ້າສາວ ແລ້ວກໍທັງ ວົງນຳກັນ ນາຍບ້ານເພິ່ນ ເລຂາເພິ່ນກະເຊີນຟ້ອນລຳວົງນຳກັນສາກ່ອນເດີ ບັດນີ້ເດີ ແມ່ນໆໆໆ ໂດຍ ແລ້ວກະຄືນນີ້ໂຕນີ້ຕັ້ງວ່າຊັ້ນ ປະກອບສ່ວນມ່ວນຊື່ນນຳກັນກະໄດ້ເດີວ່າຊັ້ນມື້ນີ້ ໂດຍ ເອົາ ບັດນີ້ກະຂໍຮຽນເຊີນເດີ ບັດນີ້ທັງເຈົ້າບ່າວເຈົ້າສາວ ທັງເລຂານາຍບ້ານເຮົານີ້ເພິ່ນກະ ເຈົ້າ ເຈົ້າ ເປີດລຳວົງສາມັກຄີລຳຕັງໄຫວ ເພິ່ນຕາມພາບເດີ ສອງຮອບ ຄັນໄດ້ສາມລ້ານກະສາມຮອບ ອັນນີ້ສອງລ້ານກະເອົາສອງຮອບຈ້າ. ບ້ານດົງນ້ອຍຫົວຄຳນີ້ນະ ຊື່ແຕ່ວ່າດົງນ້ອຍຫົວຄຳນີ້ແຫຼະ. ພ້ອມໝູ່ຄະນະເພິ່ນປະກາດຈາກເວທີ ເພື່ອເປັນສິລິມົງຄົນໃຫ້ແກ່ລູກແກ່ຫຼານ ໃຫ້ໄດ້ເພິ່ນໄດ້ເນາະ. ຮຽນເຊີນ ຮຽນເຊີນ ທ່ານພັນຕີບໍ່ ຄືພັນໂທບໍ່? ທາງທ່ານບໍ່ຮູ້ ບຸນເລ່ນ ບຸນຕະຫົງ ຮຽນເຊີນເດີ. ທາງທ່ານພັນຕີ ບຸນເລ່ນ ບຸນຕະຫົງ ພັນເອກບໍ່? ທາງທ່ານພັນເອກ ບຸນເລ່ນ ບຸນຕະຫົງ ຮຽນເຊີນ. ແລ້ວກໍທ່ານນາຍບ້ານ ຈັນທະລາ ໄຊຍະວົງສາ. ຕົບມືໃຫ້ເພິ່ນນະພີ່ນ້ອງ ຕົບມືໃຫ້ເພິ່ນນະ. ສະບາຍດີ. ເຈົ້າ ສະບາຍດີ. ບໍ່ແມ່ນຄົນທຳມະດາເດ້ເພິ່ນນະ ບໍ່ແມ່ນຄົນທຳມະດາເດີ. ເອົາ ຍັບເຂົ້າມາອີກກໍໄດ້ ຍັບເຂົ້າມາອີກກໍໄດ້. ຂ້ອຍນຳກໍໄດ້ບໍ່? ຮະ? ຂ້ອຍນຳກໍໄດ້ບໍ່? ສາທຸ. ໄທໝົດ ໄທໝົດ. ພວດເຫັນກຳລັງຂຽນຢູ່. ແຕ່ລະໂຕະ ແຕ່ລະໂຕະ ເອົາ. ເຈົ້າຈັບ. ເອົາ ຂໍຮຽນເຊີນທ່ານແມ່ບ້ານຄຳແສນ ປັນຍາມີໄຊ ທ່ານແມ່ບ້ານຄຳແສນ ປັນຍາມີໄຊ ເຈົ້າ ນາຍບ້ານບ້ານໂຄກພະຫວາຍ ເຈົ້າ ນາຍບ້ານຄຳແສນ ປັນຍາມີໄຊ ຮຽນເຊີນເດີ ເຈົ້າ ຮຽນເຊີນທ່ານນາຍບ້ານຄຳແສນ. ອ້າວ ຄືບໍ່ຍິນນະ? ເປັນຫຍັງ? ເຈົ້າ ໃຫ້ອ້າຍໄດ້ຍິນ ລາວຍິນໄດ້ຢູ່. ເຢັນຢູ່ ມັນສັ່ນຢູ່. ໂອ້ ເຈົ້າເດ້. ປັນຍາມີໄຊ ນາຍບ້ານໂຄກພະຫວາຍເນາະ. ເຕັ້ນໄດ້ຂ້ອຍເດ້. ເຈົ້າຢືນເອົາ. ເອົາແລ້ວ. ເອົາ ຍາວຊະກັນບາດນີ້.